ມື້ນີ້ສາວຫ້ອງກະຊິພາທຸກຄົນໄປທ່ຽວບຸນບັ້ງໄຟພີ່ນ້ອງ ເຊິ່ງໜ້າຈະເປັນງານສຸດທ້າຍແຫຼະຂອງປີເນາະ ປີ 2025 ຢູ່ທີ່ບ້ານນານົງ ເມືອງຄົງເຊໂດນ ແຂວງສາລະວັນ. ສາມ ເງາະປ່າພີ່ນ້ອງ. ພາພີ່ນ້ອງມາເບິ່ງພູຖ້ຳເຂົ້ານີ້ແຫຼະເນາະພີ່ນ້ອງເນາະ. ເທິງເປັນຖ້ຳແບບນີ້ ອັນນີ້ນະ ຄືເປັນແບບ ຄືເພິ່ນສ້າງນີ້ເນາະ ຄືແບບກຳແພງນີ້ນະ. ເອົາບຸນນຳກັນ ສາວຫ້ອງໃຫ້ເບິ່ງບັນຍາກາດນຳກັນພີ່ນ້ອງ. ເປັນວິວເມືອງຄົງເຊໂດນ. ໂອ້ ມີເທິງພູເນາະ ມີເທິງໄຮ່ນາ ມີເທິງເຮືອນຊານ. ສະບາຍດີພີ່ນ້ອງ ຢູ່ໄຮ່ຢູ່ນາຄືເກົ່າເດີມື້ນີ້. ນີ້ ມານາບ່າວນ້ອຍ ພີ່ນ້ອງຍັງຈື່ໄດ້ຢູ່ບໍ່ບັນຍາກາດນີ້? ມື້ນີ້ສາວຫ້ອງກະຊິພາທຸກຄົນໄປທ່ຽວບຸນບັ້ງໄຟພີ່ນ້ອງ ເຊິ່ງໜ້າຈະເປັນງານສຸດທ້າຍແຫຼະຂອງປີເນາະ ປີ 2025 ຢູ່ທີ່ບ້ານນານົງ ເມືອງຄົງເຊໂດນ ແຂວງສາລະວັນ. ທຳອິດວ່າຊິບໍ່ໄປດອກ ມີ FC ທາງພຸ້ນສົ່ງຂໍ້ຄວາມມາທາງເຟສຫາເຮົາວ່າ ສາວຫ້ອງມາທ່ຽວບຸນບັ້ງໄຟບ້ານນານົງແດ່. ເຮົາກໍເລີຍວ່າ ເອົາ ຕາມໃຈ FC ມື້ນີ້ປະກາດຫາ FC ຜູ້ນັ້ນເດີ ຜູ້ໃດທີ່ແຊັດຫາຂ້ອຍນະ ຂ້ອຍຊິໄປຕາມຫາເຈົ້າ. ມື້ນີ້ຢູ່ໄຮ່ຢູ່ນາບ່າວນ້ອຍ ພີ່ນ້ອງຈື່ກັນບໍ່? ນີ້ ໄປກັບບ່າວນ້ອຍລິດສະໄໝ. ໄປເດີ ໄປເດີພີ່ນ້ອງເດີ ໄປເບິ່ງບຸນບັ້ງໄຟນຳກັນມື້ນີ້ນີ້ ຄົບເດ້ມື້ນີ້. ມາກະແວ່ຫາເຫັດປວກມາເລີຍ ເນາະ ໄດ້ເຫັດມາແກງເລີຍ. ນີ້ບ່າວນ້ອຍເຈົ້າຂອງນາ. ຈັ່ງໃດມື້ນີ້? ໄປຮອດພຸ້ນແຫຼະ. ງົວໄປໃສເບິດລະ? ໃສລະແບະ? ເສຍ ຈະໄດ້ໝັ້ນໃຈສ່ຳໃດມື້ນີ້ໄປ? ຮ້ອຍ ຮ້ອຍ ບໍ່ໄດ້ພາແອມຫ້ອງລົງຄອງຕິ. ລົງເດ້ນີ້ ຕຽມເດ້ນີ້ ລົງຫ້ອງ. ຈັ່ງໃດໄອ້ໂກ ຜູ້ໃດເຄີຍເຫັນ ສະບາຍດີ FC ແດ່ ສະບາຍດີ FC ແດ່. ໃຜເຄີຍເຫັນກໍຄອມເມັນເດີພີ່ນ້ອງເດີ. ເຮົາຊິອອກໄປທ່ຽວງານ ໄປ ອອກໄປກ່ອນເລີຍ. ຕົ້ນໝາກຂໍ້ພີ່ນ້ອງ ຜູ້ໃດຈື່ ແມ່ນແຕ່ວ່າໝາກຂໍ້ແຕ່ວ່າ ແມ່ນແຕ່ວ່າໝາກຂໍ້ແຕ່ວ່າ ໝາກກະທັນປ່າ ບໍ່ຈື່ເດ້ນີ້. ອັນນັ້ນໄປໃສເບິດລະ ສວນຜັກຢູ່ນີ້ ແນ່ ຕາຍເບິດລະພີ່ນ້ອງ. ບັນຍາກາດຢູ່ໄຮ່ຢູ່ນາ ຜູ້ໃດຢາກເຫັນເຮົາມາຖ່າຍຄລິບຢູ່ນີ້ອີກ ກະຢ່າລືມຄອມເມັນເດີ ຊິມາຫາອີກ ຊິໄປຫາໜໍ່ໄມ້ເນາະ ໄປຫາເຫັດຢູ່ພູຫັ້ນ ແລ້ວເຮົາກະຊິມາເຮັດກິນຢູ່ຖຽງນາບ່າວນ້ອຍພີ່ນ້ອງ. ໄປ ດຽວເຮົາອອກໄປບຸນກ່ອນ. ພີ່ນ້ອງ ມາຮອດແລ້ວເດີ ພູບ້ານນານົງພີ່ນ້ອງ. ຄັ້ງແລກທີ່ໄດ້ມາເນາະ ເພາະວ່າອັນນັ້ນ ເຄີຍແຕ່ຂີ່ລົດກາຍໄປຄຳຕື້ພີ່ນ້ອງ. ໂອ້ຍ ຜູ້ສາວນີ້ຊິໄປໃສນີ້? ຊິໄປໃສ? ໄປຫຼິ້ນບຸນ. ຈະຄົນບ້ານໃດລະ? ໂອ້ ຢູ່ນານົງນີ້. ບໍ່ແມ່ນນັດຜູ້ບ່າວໄວ້ບໍ່ເຮີ້ຍ? ເຄີຍເຫັນຢູ່. ໂອ້ຍເນາະ ສົງໄສເພິ່ນຊິໄປຫາຜູ້ບ່າວຕິນີ້. ແຕ່ງໃສ່ສິ້ນໃສ່ຫຍັງຄັກແນ່ ໄປໃສ? ຂຶ້ນເທິງອັນນັ້ນບໍ່? ເຂົາບໍ່ໄດ້ແຫ່ໄດ້ຫຍັງບໍ່? ແຫ່ແລ້ວແຫຼະ? ຍັງບໍ່? ຈັກໂມງເປີດພິທີ? ເພິ່ນເປີດແລ້ວ ບໍ່? ຈະຊິເຂົ້າໄປຟ້ອນນຳເຂົາບໍ່ນີ້ ຫຼືວ່າຊິໄປຮ່ວມຂະບວນນຳເຂົາ? ມື້ນີ້ ເອົ້າ ໃຜນີ້ຄຸ້ນໆນີ້? ເອົາແລ້ວບາດນີ້ ສະບາຍດີຕິ ລະຈະແມ່ນຂີ້ຄຸ ໄປເດີ ໄປໃສລະນີ້? ໄປອັນນັ້ນ ຮະ? ໄປຫາເຫັດພໍ ມີບໍ່ເຫັດພໍ? ຈັ່ງວ່າແຫຼະ ໄປ ໄປ ນີ້ເດ້ ເບິ່ງບັນຍາກາດພີ່ນ້ອງ ເດ້ ເພິ່ນກຳລັງຊິຈູດບັ້ງໄຟ ຢູ່ເບື້ອງພຸ້ນແມ່ນຫຍັງ ໂຮງທານພີ່ນ້ອງ. ໄປຫາຕູດຂອງກິນກ່ອນເດີ ພີ່ໆ ມາຕູດຂອງກິນກ່ອນນີ້ ໂຮງທານພີ່ນ້ອງ. ນີ້ກໍຊິມີໂຮງທານຂອງໄທບ້ານເພິ່ນເນາະ ມາທານເຂົ້າປຽກ ແລ້ວກໍຕຳສົ້ມ ນ້ຳໃນຕ່າງໆເນາະ. ນີ້ພີ່ນ້ອງ ບັນຍາກາດເດີ ກໍຊິໃຫ້ເບິ່ງປະມານນີ້. ດຽວເຮົາຊິຍ່າງຂຶ້ນໄປເບິ່ງເຂົາເຈົ້າຈູດບັ້ງໄຟພີ່ນ້ອງ. ງານບຸນນີ້ແມ່ນ ໜ້າຈະແມ່ນບຸນສຸດທ້າຍແຫຼະ ເພາະວ່າບຸນນີ້ແລ້ວແລ້ວ ເຂົາເຈົ້າກະຊິລົງໄຮ່ລົງນາ ຕຽມລົງໄຮ່ລົງນາແລ້ວບາດນີ້. ແມ່ນບັນຍາກາດ ເຂົາເຈົ້າມາຖ້າເບິ່ງບັ້ງໄຟພີ່ນ້ອງ. ຮຽນເຊີນມາທາງເບື້ອງເຕັນພີ້ເດີ ເພາະວ່າທາງອະນຸກຳມະການເຮົາໄດ້ຈັດສັນສະຖານທີ່ໄວ້ແລ້ວເນາະ. ມາຮ່ວມຊົມຮ່ວມເຊຍເນາະ ບັ້ງໄຟ ສຳລັບບັ້ງແລກແຮກໝານນີ້ກໍຈະເປັນທາງເຈົ້າພາບເຈົ້າສັດທາເນາະ. ເງາະປ່າພີ່ນ້ອງ. ເຈົ້າ. ສຳລັບບັ້ງໄຟເພິ່ນພີ່ນ້ອງ ເພິ່ນປະກອບບັ້ງໄຟຢູ່ຫັ້ນເນາະ. ບໍລິສັດບັ້ງໄຟເຮົານຳບັ້ງໄຟລຸ້ນ 6 ໂລຂຶ້ນສູ່ຟ້າເນາະ ເປັນບັ້ງຂອງຄອບຄົວຂອງທ່ານສີເຮງ ທອງສົມບັດເນາະ. ໂອ້ ເຈົ້າຄືມາໄດ້ຫຼາຍແທ້? ໄດ້ຂອງດີຫຼາຍແທ້? ໄດ້ຄົບເບິດເລີຍ. ມີແຮງ ຜູ້ທຳເຂົ້າປະຈຳປີເນາະ ຂອງທ່ານ. ພີ່ນ້ອງ ມາເບິ່ງເຂົາເຈົ້າປະກອບບັ້ງໄຟພີ່ນ້ອງ ກຳລັງຊິຂຶ້ນສູ່ທ້ອງຟ້າເນາະ ບັ້ງໄຟ 6 ໂລພີ່ນ້ອງ 6 ກິໂລ. ຮຽນເຊີນທາງທີມງານເສີມບັ້ງໄຟເດີ ມາທາງເບື້ອງຂ້າງບັ້ງໄຟ ມາຫຼິ້ນຂີ້ຕົມຢູ່ທາງເບື້ອງຂ້າງບັ້ງໄຟພີ້ເດີ. ນີ້ພີ່ນ້ອງ ໃສນໍ ກອງຂີ້ຕົມນີ້ນໍ. ບາງຢ່າງນີ້ມີເງາະປ່າແດ່ ມີລົດຈະໜ້າມາແດ່ພຸ້ນ. ເມືອລະບໍ່ ເງາະປ່າກັບລົດຈະໜ້າ. ຮຽນເຊີນເດີພໍ່ໃຫຍ່ເດີ. ໂອ້ ປີນີ້ພໍ່ໃຫຍ່ເນື່ອງ ຂ້ອຍນີ້ເປັນແນວໃດດີ? ເຮັດໄມ້ໄວ້ຈັກປົບແລ້ວເນາະ. ບໍ່ຢາກໜາວປານໃດເນາະປີນີ້ເນາະ. ໜຶ່ງ ສອງ ສາມ. ໂອ້ຍ ພີ່ນ້ອງ ໂອ້ຍ ໄປລະວັງ ເປັນຈັ່ງໃດ ເປັນຈັ່ງໃດ? ເອົ້າ ຖ່າຍບໍ່ທັນ ໃກ້ໂພດ ໃກ້ຫຼາຍຈົນເປັນຕາຢ້ານ. ເອົາ ເອົາ ລົງ ລົງ ບາດນີ້ ໄຕ່ຕົ້ນລາວ. ຫຼັງຈາກບັ້ງໄຟຂຶ້ນຟ້າເນາະ ເຈົ້າຂອງບັ້ງໄຟກໍຊິໄດ້ລົງມາຢູ່ຂີ້ຕົມແບບນີ້ລະພີ່ນ້ອງ. ແຕ່ຂີ້ຕົມມື້ນີ້ບໍ່ເປື້ອນປານໃດເວີຍ ຂີ້ຕົມບ້ານນາປົງຫັ້ນເອເລເລີຍໃດ໋. ງານບັ້ງທີສອງບາດນີ້ພີ່ນ້ອງ. ພີ່ນ້ອງ ວ່າຊັ້ນວ່າຊີ້ເດີ ບຸນບາດນີ້ມີແຕ່ເດັກນ້ອຍ ຜູ້ບ່າວຜູ້ສາວຫຼໍ່ໆງາມໆເນາະ. ພາໄປເບິ່ງບັ້ງໄຟແລ້ວ ແລ້ວເຮົາຊິພາໄປເບິ່ງຜູ້ບ່າວຜູ້ສາວເດີ. ບາດນີ້ເດັກນ້ອຍມີແຕ່ຄົນງາມໆ ພີ່ນ້ອງເອີຍ ສາວສ່ຳນ້ອຍ ບ່າວສ່ຳນ້ອຍເຕັມເລີຍ. ນີ້ ນີ້ ນ້ອຍສ່ຳໃດພີ່ນ້ອງ ນ້ອຍບໍ່? ມີແຕ່ຄົນງາມໆເນາະ. ໜ້າຮັກ ໜ້າຮັກເບິດນີ້. ນີ້ ມາເບິ່ງບັ້ງໄຟບໍ່ລູກ? ຜູ້ບ່າວຜູ້ສາວທາງບ້ານນາໂນງພີ່ນ້ອງ ບ້ານນາໂນງ ເມືອງຄົງເຊໂດນ ແຂວງສາລະວັນ. ແລ້ວກໍກະກຽມຊິພາກັນລົງຂີ້ຕົມພີ່ນ້ອງ. ຄົນຫຼາຍເດ້ພີ່ນ້ອງ ບຸນບ້ານນາໂນງຄົນຫຼາຍແຮງເດີ. ຜູ້ອ່ອນເດີ ເຈົ້າອະທິການວັດບ້ານຫີນຕັ້ງ. ນຂໍຟ້າຂໍຝົນພີ່ນ້ອງ ບູຊາບັ້ງໄຟໃຫ້ແກ່ພະຍາແຖນ ເພື່ອໃຫ້ຝົນຕົກຖືກຕ້ອງຕາມລະດູເນາະ. ແລ້ວກະຫຼັງຈາກຈົບສິ້ນເດືອນ 6 ນີ້ ແລ້ວກະເປັນຊ່ວງລະດູໄຮ່ລະດູນາ ໂອ້ຍ ພາກັນລົງເຮັດໄຮ່ເຮັດນາແລ້ວບາດນີ້. ເຮົາກໍມານັ່ງຖ້າເນາະ ພໍດີເພິ່ນຈູດບັ້ງສຸດທ້າຍບາດນີ້. ໄອ້ໂກ້ ເປັນຈັ່ງໃດລູກ ມາຫຼິ້ນບຸນມ່ວນບໍ່? ມ່ວນ. ໂອ້ໂຫ ຖືວ່າເປັນບັ້ງໄຟບັ້ງສຸດທ້າຍເນາະພີ່ນ້ອງເນາະ ຂອງຊ່ວງເຊົ້າ. ຮູ້ສຶກວ່າມາຫຼິ້ນຢູ່ນີ້ນະ ບຸນບ້ານນີ້ຄົນຫຼາຍພີ່ນ້ອງ ທັງເດັກນ້ອຍ ຜູ້ໃຫຍ່ ໄວລຸ້ນ ໄວກາງເນາະ ຫຼາຍແຮງ. ເຂົາເຈົ້າມາລວມຕົວກັນຢູ່ນີ້ນະ ເຂົາເຈົ້າມາຫຼິ້ນບຸນນີ້ ຫຼືວ່າອາດຊິເປັນບຸນສຸດທ້າຍແດ່ບໍ? ແຕ່ວ່າຮູ້ສຶກວ່າຕາມໄປຫຼິ້ນບຸນແຕ່ລະບ່ອນມານີ້ ຢູ່ນີ້ຫຼາຍ ຫຼາຍແຮງເປັນພິເສດເນາະພີ່ນ້ອງເນາະ. ນີ້ເບິ່ງແມ່ເດັກນ້ອຍ ຜູ້ສາວຂຶ້ນໃໝ່ເຕັມເລີຍພີ່ນ້ອງເອີຍ. ແລະຈະມີໂຮງທານພີ່ນ້ອງ ໂຮງທານຫຼາຍໂຮງ ຂອງພະອາຈານຜູ້ປອງເຮົາ ເຂົາເຈົ້າກໍມີໂຮງທານເນາະພີ່ນ້ອງເນາະ. ໄປ ດຽວພາໄປເບິ່ງໂຮງທານເນາະ. ມາ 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 ເອົາຂອງ ໄປເບິ່ງໂຮງທານກ່ອນ. ຢູ່ພຸ້ນແມ່ນ ຢູ່ນີ້ແມ່ນຈຸດຊົມອັນນັ້ນ ຈຸດຊົມບັ້ງໄຟພີ່ນ້ອງ. ນີ້ເດ້ ໂອ້ ບັ້ງສຸດທ້າຍ ບາງຢ່າງນີ້ສຸດທ້າຍແຕ່ບໍ່ທ້າຍສຸດ ນີ້ແມ່ນສຸດທ້າຍເນາະ. ໜຶ່ງ ສອງ ສາມ ຈະເປັນບັ້ງໄຟພີ່ນ້ອງ ຂຶ້ນໄປສູ່ທ້ອງຟ້າແລ້ວເນາະ. ໄປ ດຽວພາໄປເບິ່ງບັນຍາກາດໂຮງທານເດີພີ່ນ້ອງເດີ. ເຂົາຈະມີໂຮງທານເຂົ້າປຽກພີ່ນ້ອງ. ໂອ້ຍ ເມື່ອຍຄືກັນບໍ່? ນີ້ພີ່ນ້ອງ ໂຮງທານເຂົ້າປຽກພີ່ນ້ອງ. ນີ້ເດ້ ກໍເປັນໂຮງທານເຂົ້າປຽກເດີພີ່ນ້ອງເດີ. ກໍຊິມີສອງໂຮງ ຢູ່ເທິງໂຮງໜຶ່ງນີ້ ໂຮງທານບ້ານໃດນີ້? ເດ້ພີ່ນ້ອງ ບັນຍາກາດໂຮງທານໃນບຸນບ້ານ ບຸນວັດພູ ບຸນບັ້ງໄຟພີ່ນ້ອງ ບ້ານນານູງ ເມືອງຄົງເຊໂດນ ແຂວງສາລະວັນ ປະຈຳປີ 2025 ເດີ. ກະຊິປະມານນີ້ເນາະ ໃຫ້ເບິ່ງບັນຍາກາດຜູ້ຄົນພີ່ນ້ອງ ຫຼາຍບໍ່? ນີ້ຜູ້ຄົນຫຼວງຫຼາຍເນາະ ເທິງເດັກນ້ອຍ ເທິງຜູ້ໃຫຍ່ ຖືວ່າມ່ວນຫຼາຍພີ່ນ້ອງເອີຍ ບຸນຮອບນີ້ມ່ວນ. ໃຜທີ່ມາແຫ່ເນາະ ເຂົາເຈົ້າກະຊິໃສ່ສິ້ນ ພາດຜ້າບຽງເດ້ ມີຂັນພ້ອມເລີຍ. ຊ່ວງພັກເຄິ່ງໜຶ່ງພີ່ນ້ອງ ເຂົາເອີ້ນວ່າຊ່ວງພັກເຄິ່ງກາງ ພັກທ່ຽງ ພັກທ່ຽງພີ່ນ້ອງ. ເດ້ ຄົນກະແຫ່ກັນໄປບາດນີ້. ພີ່ນ້ອງ ດຽວຊິພາຂຶ້ນໄປເທິງຜາໃຫຍ່ເນາະ ບາດນີ້ໄປເບິ່ງພູຖ້ຳເຂົ້າພີ່ນ້ອງ. ເຊິ່ງພູຖ້ຳເຂົ້ານີ້ກໍຊິມີປະຫວັດອີກໄດ໋ນີ້ ມີເລື່ອງເລົ່າໄດ໋. ດຽວຊິໃຫ້ເພິ່ນຜູ້ຮູ້ຜູ້ແລເລົ່າໃຫ້ຟັງ. ນີ້ ທາງຂຶ້ນກະຊິມີນ້ຳຂີ້ເໝັນຄືເກົ່າເນາະ. ມາບູຊານ້ຳຂີ້ເໝັນຂຶ້ນໄປອັນນັ້ນແມ. ໂອ້ ຫົວໄຫຼກໍໄປບາດນີ້ ເບິດທີມງານເນາະພີ່ນ້ອງເນາະ. ໄປ ທາງຂຶ້ນພີ່ນ້ອງ ກະຊິເປັນຄັນໄດແບບນີ້. ນີ້ ຮູ້ປະຫວັດເດ້ຫັ້ນ ເພິ່ນຮູ້ປະຫວັດເດ້. ແມ່ນບໍ່? ນ້ອຍໆ ເປັນຈັ່ງໃດ ທີ່ໄປທີ່ມາ ກ່າວໃຫ້ຟັງວ່າເປັນຈັ່ງໃດ. ພີ່ນ້ອງ ທາງຂຶ້ນ ໂອ້ໂຫ ຄັກສະບາຍຢູ່ພີ່ນ້ອງ ເປັນຄັນໄດຂຶ້ນໄປເບິດເລີຍເນາະ. ທາງຂຶ້ນພີ່ນ້ອງ ເຮົາສຸດຄັນໄດແລ້ວເນາະ. ອັນເດ້ກໍມີຄັນໄດອີກຢູ່ ແຕ່ເທິງໆກໍຈະເປັນຖ້ຳເນາະພີ່ນ້ອງເນາະ ຖ້ຳຜາ ກໍຊິມີເປັນຖ້ຳ. ໂອ້ ສຽວແທ້. ສ່ຳວ່າທາງຂຶ້ນພູສີຈັ່ງໃດຈັ່ງຊັ້ນໂລດເດ້ພີ່ນ້ອງ. ຜູ້ໃດເຄີຍໄປຍ່າງພູສີແດ່ຢູ່ຫຼວງພະບາງພີ່ນ້ອງ. ອັນນີ້ແມ່ນຫີນຮູບປາຜາໃຫຍ່ພີ່ນ້ອງ. ຄວນບູຊາເພື່ອເປັນສິລິມົງຄົນແກ່ທຸກຄົນ. ທຸກຄົນຄິດວ່າຫີນຮູບນີ້ເປັນຮູບປາຜາຄືກັນບໍ່? ເພິ່ນຂຽນວ່າຫີນຮູບນີ້ເປັນຮູບປາຜາໃຫຍ່ພີ່ນ້ອງ. ເຮົາກໍຄິດວ່າຄືຢູ່ໄດ໋ເນາະ. ຮອດແລ້ວພີ່ນ້ອງ ມີຮອດຖານພະເນາະ. ກໍຍ່າງມາປະມານ 15 ນາທີແຫຼະ ແຕ່ລຸ່ມຂຶ້ນເທິງ ຖ້າເຮົາບໍ່ພັກ ແຕ່ນີ້ເຮົາພັກຜ່ອນກ່ອນເນາະ ກໍເລີຍວ່າປະມານເຄິ່ງຊົ່ວໂມງພຸ້ນແຫຼະ ພັກໄປພັກມາ. ແຕ່ວ່າຂຶ້ນມາເທິງພູນີ້ພີ່ນ້ອງ ຊິໃຫ້ເບິ່ງບັນຍາກາດເດີ. ໂອ້ຍ ເມື່ອຍ ຫາຍໃຈບໍ່ທົ່ວທ້ອງພີ່ນ້ອງ. ພີ່ນ້ອງ ເຮົາໄປທີ່ຖານພະພຸດທະຮູບເນາະພີ່ນ້ອງເນາະ ພະພຸດທະຮູບອົງໃຫຍ່ທີ່ຕັ້ງຢູ່ເທິງພູພີ່ນ້ອງ. ດຽວເຮົາຊິໃຫ້ເບິ່ງ ກາບໄຫວ້ນຳກັນເນາະ. ພີ່ນ້ອງເຫັນບໍ່? ພະພຸດທະຮູບອົງໃຫຍ່ເນາະ ຢູ່ເທິງພູ. ພູຫຍັງເກາະໜ້ອຍ? ພູຖ້ຳເຂົ້າພີ່ນ້ອງ. ຍ່າງໄປຍ່າງມາແລ້ວກໍລືມ. ນີ້ພີ່ນ້ອງ ຢູ່ພູຖ້ຳເຂົ້າເນາະພີ່ນ້ອງເນາະ. ເອົາ ຜູ້ໃດເຫັນເປັນບຸນເປັນວາສະໜາກໍສາມາດກາບໄຫວ້ນົບໄດ້ເນາະພີ່ນ້ອງເນາະ. ເອົາບຸນນຳກັນ. ສ່ອງໃຫ້ເບິ່ງບັນຍາກາດນຳກັນພີ່ນ້ອງ. ເປັນວິວເມືອງໂຂງສະໂດນ. ໂອ້ ມີເທິງພູເນາະ ມີເທິງໄຮ່ນາ ມີເທິງເຮືອນຊານ ມີເທິງຜູ້ສາວໜ້ອຍ. ຫຼັງພະພຸດທະຮູບເພິ່ນກະຊິສະຫຼັກຊື່ຂອງຊ້າງຕ່າງໆໃສ່ເນາະ. ມີຜູ້ຄົນເຂົາເຈົ້າຂຶ້ນມາກາບໄຫວ້ພະພຸດທະຮູບອົງໃຫຍ່ເນາະພີ່ນ້ອງເນາະ ຢູ່ທີ່ພູຖ້ຳເຂົ້າ ບ້ານນານູ ເມືອງໂຂງສະໂດນ ແຂວງສາລະວັນພີ່ນ້ອງ. ຮູ້ສຶກວ່າບຸນບ້ານນີ້ນະ ເດັກນ້ອຍຫຼາຍແຮງພີ່ນ້ອງ ຈັກແມ່ນມາແຕ່ໃສ ຫຼາຍແທ້ຫຼາຍວ່າເລີຍ. ມີເທິງເດັກນ້ອຍປະມານ 8 9 ປີ 10 ປາຍປີເນາະ ສອນບ່າວສອນສາວ ຫຼາຍແທ້ໆເນາະ. ບໍ່ຂຶ້ນຢູ່ໃດ ຄັນໄດຂຶ້ນຮອດເທິງເລີຍ. ມານັ່ງພັກຜ່ອນພີ່ນ້ອງ ເລີຍຢູ່ເທິງພຸ້ນ. ເອົາ ພາກັນໄປເຄຍເຫັດເຜາະເລີຍເຮີ້ຍ. ທີມງານເຮົາບໍ່ ບໍ່ຕິ ອັນເດ ເສື້ອຂາວ ຍັງຫາເຫັດເຜາະບໍ່? ຫາເຫັດເຜາະບໍ່? ຊິໄດ້ໄປແກງເຫັດເຜາະແລ້ວພີ່ນ້ອງ. ເດ້ ພີ່ນ້ອງ ເພິ່ນໄດ້ເຫັດເຜາະນີ້ພີ່ນ້ອງ. ເຫັດເຜາະໜັງຫຼືຝ້າຍນີ້? ຝ້າຍ ຝ້າຍເນາະ. ນີ້ ວິທີເຄຍພີ່ນ້ອງ. ແຮະ ສະຫຼຸບວ່າມາຫຼິ້ນບຸນຫຼືມາຫາເຫັດນີ້? ມາຫາເຫັດ ໄດ້ຫອຍໜ່ວຍໜຶ່ງ ໄດ້ຫອຍໜ່ວຍໜຶ່ງພ້ອມອີກ. ເອົາເຮັດ ຕາມພູຕາມຜາພີ່ນ້ອງ. ພາພີ່ນ້ອງມາເບິ່ງພູຖ້ຳເຂົ້ານີ້ແຫຼະເນາະພີ່ນ້ອງເນາະ. ເທິງເປັນຖ້ຳແບບນີ້ ເຊິ່ງວ່າບາງຢ່າງເຮົາຍ່າງກາຍແລ້ວພີ່ນ້ອງ ພາຂຶ້ນໄປບ່ອນຜາໃຫຍ່ເດ້ ອົງຜາໃຫຍ່ພີ່ນ້ອງ. ອັນນີ້ນະ ຄືເປັນແບບ ຄືເພິ່ນສ້າງນີ້ເນາະ ຄືແບບກຳແພງນີ້ນະ ແທ້ແລ້ວເປັນຊັ້ນຂອງຫີນເດ້ພີ່ນ້ອງ. ໂອ້ ພີ່ນ້ອງເອີຍ ເປັນບັນຍາກາດເທິງພູຖ້ຳເຂົ້າເດີພີ່ນ້ອງເດີ. ແມ່ນແຕ່ວ່າພູຖ້ຳເຂົ້າ ແຕ່ວ່າຍ່າງໄປຍ່າງມາກໍລືມພີ່ນ້ອງເອີຍ. ໃຫ້ເບິ່ງບັນຍາກາດເນາະພີ່ນ້ອງເນາະ. ເປັນຖ້ຳແບບນີ້. ດຽວເຮົາຊິມາສົງພະເນາະພີ່ນ້ອງເນາະ. ຂໍອະນຸຍາດສົງພະເນາະ. ນີ້ກໍແມ່ນບັນຍາກາດບຸນບັ້ງໄຟບ້ານນາໂນງ ເມືອງໂພນສະດອນ ແຂວງສາລະວັນເນາະພີ່ນ້ອງເນາະ. ສຳລັບບັນຍາກາດກໍບອກເລີຍວ່າຄຶກຄື້ນແຮງພີ່ນ້ອງ ແລະ ຄລິບນີ້ສາວຫ້ອງຕ້ອງຂໍຕົວລາໄປກ່ອນດ້ວຍພາບບັນຍາກາດການຈູດບັ້ງໄຟເນາະພີ່ນ້ອງເນາະ. ແລະ ຄລິບຕໍ່ໄປສາວຫ້ອງຊິໄປທ່ຽວໃສກໍຢ່າລືມກົດໄລ ກົດແຊ ກົດຊັບສະໄຄຣບ໌ ຄອມເມັນໄວ້ເດີ. ເຈີກັນໃໝ່ຄລິບໜ້າພີ່ນ້ອງ ບາຍບາຍ. ໃສ່ລະລູກຊາຍ.